ທາງວາລະກະຊິເຂົ້າມາຢ້ຽມຢາມໃສ່ເພິ່ນມື້ນີ້. ສະບາຍດີ. ສະບາຍດີ. ຫຼັງຈາກທີ່ເຮົາເວົ້າກັນມື້ວານນີ້ວ່າຊິພາໄປຊື້ເຂົ້າຂອງເດີ. ໂດຍ. ດີໃຈຢູ່ບໍ່? ດີໃຈ. ຊິໄດ້ເຂົ້າກິນແລ້ວໄດ໋ບັດນີ້ເນາະ. ໂດຍ. ເລັບມື ເປັນຈັ່ງໃດລູກ? ຊິໄດ້ເສື້ອຜ້າໃໝ່ໄດ໋ມື້ນີ້. ໂດຍ ໄປ ໂດຍ. ດີໃຈເນາະ. ດີໃຈ. ເຈົ້າເດ້ສະ? ໄປດີໃຈ ດີໃຈ ດີໃຈ. ນ້ອງສຸພາພອນນະໄປຫາຂອງກິນ. ໂດຍ. ຫາຂຽດເນາະ. ໂດຍ. ແຕ່ມື້ນີ້ພ້ອມຢູ່ບໍ່ ຊິອອກຕະຫຼາດ? ບໍ່ ບໍ່. ບໍ່ ເຈົ້າພ້ອມໄປຕະຫຼາດຢູ່ບໍ່ມື້ນີ້? ໄປແລ້ວ ມັນບໍ່ໄປ ຂ້ອຍ ມັນບໍ່ໄປກັບຂ້ອຍນີ້ແຫຼະ. ອໍ ລູກຄົນນັ້ນບໍ່ໄປ ບໍ່ເປັນຫຍັງ ລາວໄປຫາກິນເນາະ. ໂດຍ. ແຕ່ວ່າຊຸມເຈົ້ານີ້ພ້ອມຊິຈະໄປຢູ່ບໍ່? ໄປແລ້ວ. ເຄີຍໄປບໍ່ ໄປຕະຫຼາດຈິດສຸມນີ້ເຄີຍບໍ່? ບໍ່. ບໍ່ເຄີຍໄປຈັກເທື່ອ. ບໍ່ວ່າເຄີຍໄປ ບໍ່ມີເງິນ. ເອົາລະ ດີໃຈບໍ່ລະ ຊິໄດ້ໄປຕະຫຼາດນີ້? ດີໃຈແລ້ວ. ນີ້ເສື້ອໂຕເກົ່າເນາະ ຊັກໃຫ້ລູກແດ່ເດີ. ນະ ປໍ ພີ່ນ້ອງເອີຍ ມາສາມມື້ກໍຍັງເຫັນໂຕເກົ່າຢູ່ເນາະ. ຄັ້ງແລກບໍ່ ຊິໄດ້ໄປຈຸດສຸມນີ້? ບໍ່ ໄປຕະຫຼາດນີ້ຄັ້ງແລກຂອງເຈົ້າບໍ່? ໂດຍ. ຄັ້ງແລກເນາະ ບໍ່ເຄີຍໄປຈັກເທື່ອອີ່ຫຼີບໍ່? ບໍ່. ບໍ່ເຄີຍໄປເນາະ. ໂດຍ. ບໍ່ເຄີຍເຂົ້າໄປຕະຫຼາດຕະລີຈັກເທື່ອເນາະ. ບໍ່ ມັນບໍ່ເຄີຍໄປ ມັນໄປນຳຢູ່ປ່ານີ້ແຫຼະ ໄປຫາກິນ. ເຈົ້ານີ້ສ່ວນຫຼາຍຢູ່ໃນດົງໃນປ່າເນາະ. ໂດຍ. ຄົນປ່າຊິເຂົ້າເມືອງລະບາດນີ້ພີ່ນ້ອງເອີຍ. ບໍ່ ຄືໝາຍຄວາມວ່າເຈົ້ານີ້ຊິເຂົ້າເມືອງເນາະ. ບໍ່ ມັນບໍ່ເຄີຍໄປ. ເຈົ້າກໍບໍ່ເຄີຍໄປ ມັນກໍບໍ່ເຄີຍໄປ. ໂດຍ. ເອົ້າ ພີ່ນ້ອງເອີຍ ບາດນີ້ລາວນີ້ບໍ່ເຄີຍໄປເມືອງຈັກເທື່ອ ເວົ້າລາວຈະບໍ່ໄດ້ເນາະ. ໂດຍ. ຄັ້ງແລກເນາະ ຊິໄດ້ໄປນີ້. ໂດຍ. ເນາະ ພ້ອມແລ້ວບໍ່ນີ້? ພ້ອມຫຼືຍັງນີ້? ໂດຍ. ພ້ອມເນາະ ຄັນພ້ອມແລ້ວໄປຊະ. ໄປ. ລຸຍເລີຍ. ລຸຍ. ລຸຍ. ພີ່ນ້ອງພຸ້ນ ໂຕນລົງຈາກລົດ ລະວັງລົດເດີ ລະວັງລົດຈັກເດີ ຊິແລ່ນຕັດທາງອີ່ຫຼີໄດ໋ນີ້. ໂອ້ ພິລຶກພິລ່ຳເນາະ. ນີ້ພີ່ນ້ອງເອີຍ ບາດນີ້ມາຮອດແລ້ວກໍບໍ່ຈັກແນວຊິເຮັດ ໄປ ໄປເລືອກເອົາເສື້ອຜ້າ ໄປທາງໃດບາດນີ້? ນີ້ໆໆໆ ເສື້ອຜ້າ ນີ້ ເສື້ອຜ້າ ເລືອກເອົາ. ໄປ ເຂົ້າໄປໃນພຸ້ນ. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍ. ມື້ນີ້ກະມາອັບເດດເນາະ ການກະກຽມຂຶ້ນເຮືອນໃໝ່ຂອງທາງຄອບຄົວນ້ອງລິນດາ ພີ່ນ້ອງເອີຍເນາະ ແລະ ທາງປ້າທາງລຸງເພິ່ນກໍຊ່ອຍກັນຂະໜາດ ພີ່ນ້ອງເອີຍ. ບັນຍາກາດກັນນີ້ເນາະ ວ່າວາລະກໍແວະມາ ພີ່ນ້ອງເອີຍ ກໍຊິໄດ້ອອກໄປແຫຼະ ມາອັບເດດໜ້ອຍໜຶ່ງ ແລ້ວກໍຊິໄດ້ອອກໄປຮັບເອົາຄອບຄົວສີ່ແມ່ລູກເນາະ ພີ່ນ້ອງເນາະ. ເອີຍ ກັນຍາ ສະບາຍດີກັນຍາ. ສະບາຍດີ ສະບາຍດີລຸງ. ສະບາຍດີ. ສະບາຍດີລິນດານ້ອຍ. ອໍ ອັນນີ້ເຮັດຂັນໝາກເບັງເນາະ ກະກຽມ ພີ່ນ້ອງ. ສະບາຍດີແຕ່ລະຄົນ ກໍມາເບິ່ງເນາະ ມື້ນີ້ກະກຽມທາງອັນ ຊິຂຶ້ນເຮືອນໃໝ່ຂອງນ້ອງລິນດາກັນຍາ ພີ່ນ້ອງເອີຍເນາະ. ໂດຍ ທາງວາລະກະຊິໄດ້ອອກເດີນທາງໄປບ້ານສີ່ແມ່ລູກກ່ອນ ພີ່ນ້ອງເອີຍ ມາແວະຢ້ຽມ. ຕອນນີ້ລໍຖ້າທາງອັນຄອບຄົວບ່າວແກ້ວ ພີ່ນ້ອງເອີຍ ເພິ່ນຈ້າງວານເພິ່ນໄປຮັບເອົາຄອບຄົວສີ່ແມ່ລູກ ພີ່ນ້ອງເອີຍເນາະ. ພຸ້ນເພິ່ນກໍຖ້າຢູ່ທາງລະ ພີ່ນ້ອງເອີຍ. ດຽວເຮົາຊິໄປສອບຖາມເພິ່ນແຫຼະ ໃຫ້ເພິ່ນຂັບລົດໄຖລ່ວງໜ້າເຮົາໄປກ່ອນເນາະ ພີ່ນ້ອງເນາະ. ເຮົາຊິຕາມຫຼັງເພິ່ນໄປເນາະ ພີ່ນ້ອງເອີຍ. ດຽວຊິໄປສຳພາດເພິ່ນນິດໜຶ່ງເນາະ. ເອົ້າ ພີ່ນ້ອງເອີຍ ຕັດພາບມາຢູ່ທາງບ່າວແກ້ວ. ສະບາຍດີ. ມື້ນີ້ກະຊິວານໄປຫາຮັບເອົາຄອບຄົວສີ່ແມ່ລູກເດີ. ໂດຍ. ຢູ່ທາງບ້ານປົ່ງພີ່ນ້ອງເອີຍເນາະ. ພຸ້ນ ນົກເຄົ້າກໍມາ ສະບາຍດີ ສະບາຍດີນ້ອງເຄົ້າ ສະບາຍດີເດີ ສະບາຍດີ ວາງໄວ້ ສະບາຍດີກ່ອນ ສະບາຍດີແລ້ວ ຊິກິນຂະໜົມ ລືມໝົດແລ້ວພີ່ນ້ອງເອີຍ ສະບາຍດີແລ້ວ ສະບາຍດີກ້ອງ ເຖິງແລ້ວ ສະບາຍດີ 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 ອັນນີ້ ສະບາຍດີດູດິ ມາຢູ່ທາງບ່າວແກ້ວເນາະພີ່ນ້ອງ ສະບາຍດີ. ມື້ນີ້ກໍຊິຈ້າງວານເພິ່ນເນາະ ໄປຮັບເອົາທາງຄອບຄົວສີ່ແມ່ລູກພີ່ນ້ອງເອີຍ ທີ່ວ່າຜົວໄລ່ໜີພີ່ນ້ອງເອີຍເນາະ ເປັນຄອບຄົວອະນາຖາຄອບຄົວໜຶ່ງພີ່ນ້ອງເອີຍ. ເຮົາລະກໍຊິໄດ້ຈ້າງວານເຈົ້າເດີ ໄປຮັບເຂົາມາຊື້ເຂົ້າຂອງເນາະ. ເອົາ ສະບາຍດີ ສະຫວັນ ໂດຍ ສະບາຍດີ ສະບາຍດີອານິວ ໂອ້ ກິນຫຍັງຫັ້ນນະ? ສະບາຍດີອານິວ ສະບາຍດີອານິວ ສະບາຍດີ ສະບາຍດີອານິວ ສະບາຍດີ ສະບາຍດີ ສະຫວັນ. ເອົາ ເຮົາກໍຊິໄດ້ອອກເດີນທາງກັນເລີຍເນາະ. ໂອເຄ ໄປພົບພໍ້ກັນຢູ່ພຸ້ນເລີຍພີ່ນ້ອງເອີຍ ຢູ່ທາງບ້ານເຮືອນເພິ່ນເລີຍພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ທາງວາລາກໍເດີນທາງມາຮອດແລ້ວກະພຸ້ນ ທາງວ່າແກ້ວສາມວັນພີ່ນ້ອງເອີຍ ຊິມາຮັບເອົາທາງຄອບຄົວນີ້ເນາະ. ນີ້ ພີ່ນ້ອງເອີຍ ທາງວາລາກໍຊິເຂົ້າມາຢ້ຽມຢາມໃສ່ເພິ່ນມື້ນີ້. ສະບາຍດີ ສະບາຍດີ ຫຼັງຈາກທີ່ເຮົາເວົ້າກັນມື້ວານນີ້ວ່າຊິພາໄປຊື້ເຂົ້າຂອງເດີ. ໂດຍ ດີໃຈຢູ່ບໍ່? ດີໃຈ ຊິໄດ້ເຂົ້າກິນແລ້ວໄດ໋ບັດນີ້ເນາະ. ໂດຍ ເລັບມື ເປັນຈັ່ງໃດລູກ? ຊິໄດ້ເສື້ອຜ້າໃໝ່ໄດ໋ມື້ນີ້. ໂດຍ ໄປ ໂດຍ ດີໃຈເນາະ ດີໃຈ ເຈົ້າເດ້ສະ? ໄປດີໃຈ ດີໃຈ ດີໃຈ. ອໍ ນ້ອງຕຸ້ຍ ນ້ອງຕຸ້ຍ ອັນນ່າ ລູກຜູ້ໃຫຍ່ຂອງເຈົ້າໄປນານະ? ໄປອອກນາແລ້ວ ອອກໄປຫາກິນນະ? ໂດຍ ໄປຫາຂຽດ ໄປຫາຂຽດ. ໂອ້ ແລ້ວອັນນີ້ຖ້າຂ້ອຍ ຖ້າເຈົ້າແລ້ວນີ້. ຕຸ້ຍກໍຊິໄປນຳບໍ່ຕຸ້ຍມື້ນີ້? ໄປ ໄປ ຊິໄປນຳບໍ່ຈຸດສຸມ? ໄປເນາະ ໄປ ແຕ່ລູກຜູ້ໃຫຍ່ຂອງເຈົ້າຫາ ອັນນ່າ ໄປຫາຢູ່ຫາກິນເນາະ. ໂດຍ ເອົາມືລົງກ່ອນ. ວ້າ ພີ່ນ້ອງເອີຍ ດີໃຈນຳເດີ ດີໃຈ ມີຜູ້ໃຫຍ່ເພິ່ນຝາກເງິນມາ. ໂດຍ ອັນນ່າ 150 ໂດລາ. ໂດຍ ທັງພໍ່ຕູ້ ໂດຍ ອັນນ່າ ບຸນຈັນ ຄຳບຸນເຮືອງ ແມ່ຕູ້ ໂດຍ ນົງ ຄຳບຸນເຮືອງ ແລ້ວກະທັງແມ່ຕູ້ USA 100 ເດີ. ໂດຍ ໂອ້ ງົບຫຼາຍເຕີບໄດ໋ມື້ນີ້ເນາະ. ໂດຍ ເຈົ້າຢາກໄດ້ຫຍັງເຈົ້າບອກເດີ. ໂດຍ ຢາກໄດ້ໄຟໂຊລາເຊວ ອ້າຍເອີຍ ຂ້ອຍບໍ່ມີ. ແມ່ນ ແຕ່ວ່າອັນນ່າ ສຳຄັນທີ່ສຸດເນາະ. ໂດຍ ໂອເຄ ຖ້າເງິນເຫຼືອເນາະ ມີເຂົ້າສານນຳແດ່ແມ່ນບໍ່? ແມ່ນ ເຂົ້າສານເນາະ. ໂດຍ ສົ້ງເສື້ອສິ້ນ ໝໍ້ແຫກແຕກກະໂປະເນາະ. ໂດຍ ສາດມຸ້ງໝອນເຮົາເດ້ເນາະ. ໂດຍ ມຸ້ງໝອນສາດ ບໍ່ມີເນາະ. ໂອ້ ອັນນັ້ນບໍ່ ເຈົ້າໄປຊື້ມາ ໝາກພິກແປ້ງນົວທີ່ເຮົາໃຫ້. ໂດຍ ແມ່ນແລ້ວ. ມື້ນີ້ກໍຊື້ເພີ່ມອີກເດີ. ໂດຍ ຊື້ເພີ່ມອີກເນາະ. ໂດຍ ເນາະ ນາຍບ້ານໄປໃສມື້ນີ້ ນາຍບ້ານ? ນາຍບ້ານອອກນາແລ້ວ ອອກນາແລ້ວເນາະ. ໂດຍ ອັນນີ້ດິນນາຍບ້ານເນາະ ທີ່ຢູ່ນີ້. ໂດຍ ແຕ່ວ່າເຂດນີ້ມັນເປັນດິນຂອງກາງບ້ານເນາະ. ແມ່ນແລ້ວ ຂອງການບ້ານພີ່ນ້ອງນີ້ ມີປາກອາໂລພ້ອມນີ້ເນາະ ເພິ່ນກໍນຳເຂົ້າມາຢູ່ໃນນີ້ຈົບເຈືອເລີຍເນາະ. ໂດຍ ນ້ອງຫຍັງ ຜູ້ໄປນາຊື່ຈັ່ງໃດ? ຜູ້ໄປນາຊື່ຈັ່ງໃດລູກເຈົ້າ? ອອກນາຜູ້ດຽວນະ. ບໍ່ ຊື່ລາວຊື່ຈັ່ງໃດ? ຊື່ລາວລູກຂ້ອຍ ຊື່ສຸກສະດີ. ອັນນີ້ເດ້ ລືມເລີຍ. ອັນນີ້ລາວເຄີຍ ລະຄອນຄຳ. ບໍ່ແມ່ນລະຄອນຄຳ ຄົນໃດລະ? ອໍ ວິພອນ ລະຄອນຄຳໄປນາເນາະ. ນີ້ວິພອນ. ອໍ ວິພອນຕົວນີ້. ໂດຍ ຊື່ສັບສົນອັນນີ້ພີ່ນ້ອງເອີຍເນາະ. ຂ້ອຍລະລືມລະ. ກິນເຂົ້າກັບຫຍັງມື້ນີ້? ມາກິນຕຳແຈ່ວນີ້ແຫຼະ. ກິນຕຳແຈ່ວ. ໂດຍ ກິນຕ້ຽວ. ໂດຍ ຈາຕ້ຽວ ເຈຕ້ຽວຄືແຈ່ວໝາກພິກພີ່ນ້ອງເອີຍເນາະ. ໂດຍ ບໍ່ມີອາຫານ ບໍ່ມີອາຫານ. ໂດຍ ກໍເລີຍນ້ອງອັນນ່າ ສຸພາພອນນະໄປຫາຂອງກິນ. ໂດຍ ຫາຂຽດເນາະ. ໂດຍ ແຕ່ມື້ນີ້ພ້ອມຢູ່ບໍ່ ຊິອັນນ່າອອກຕະຫຼາດ? ບໍ່ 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 ເຈົ້າພ້ອມໄປຕະຫຼາດຢູ່ບໍ່ມື້ນີ້? ໄປແລ້ວມັນບໍ່ໄປ ຂ້ອຍ ມັນບໍ່ໄປກັບຂ້ອຍນີ້ແຫຼະ. ອໍ ລູກຄົນນັ້ນບໍ່ໄປ ບໍ່ເປັນຫຍັງ ລາວໄປຫາກິນເນາະ. ແຕ່ວ່າຊຸມເຈົ້ານີ້ພ້ອມຊິຈະໄປຢູ່ບໍ່? ໄປແລ້ວ. ເຄີຍໄປບໍ່ ໄປຕະຫຼາດຈິດສຸມນີ້ເຄີຍບໍ່? ບໍ່. ບໍ່ເຄີຍໄປຈັກເທື່ອ? ບໍ່ວ່າເຄີຍໄປ ບໍ່ມີເງິນ. ເອົາລະ ດີໃຈບໍ່ລະ ຊິໄດ້ໄປຕະຫຼາດນີ້? ດີໃຈແລ້ວ. ເອີ ນີ້ເສື້ອໂຕເກົ່າເນາະ ຊັກໃຫ້ລູກແດ່ເດີນະ. ປໍ ພີ່ນ້ອງເອີຍ ມາສາມມື້ກໍຍັງເຫັນໂຕເກົ່າຢູ່ເນາະ. ບໍ່ມີສົ້ງເສື້ອໃສ່ອີ່ຫຼີ. ບໍ່ມີ. ຢາກໄດ້ບໍ່ເສື້ອຜ້າ? ບໍ່ ພອນ ໄປຢາກໄດ້. ຢາກໄດ້ບໍ່ລູກ? ຢາກໄດ້. ເຈົ້າເດ້ຊະ? ຢາກໄດ້. ຢາກໄດ້. ຂະໜົມເຄີຍກິນຢູ່ບໍ່ ຂະໜົມນີ້? ເຄີຍກິນນີ້ແຫຼະ. ເອີ ເອີ ດີໃຈເນາະ ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນເນາະ. ອີຫຍັງນະ ຊື່ຫຍັງ ສຸຊາດາບໍ່ ຫຍັງນະ? ຊື່ວີພອນ. ອໍ ວີພອນ ຄອນຄຳ. ວີພອນ ຄອນຄຳ. ໂດຍ ເນາະ. ຄັ້ງແລກບໍ່ ຊິໄດ້ໄປອັນຈຸດສຸມນີ້? ໄປຕະຫຼາດນີ້ຄັ້ງແລກຂອງເຈົ້າບໍ່? ໂດຍ. ຄັ້ງແລກເນາະ. ບໍ່ເຄີຍໄປຈັກເທື່ອອີ່ຫຼີບໍ່? ບໍ່. ບໍ່ເຄີຍໄປເນາະ. ໂດຍ. ບໍ່ເຄີຍເຂົ້າໄປອັນນ່າ ຕະຫຼາດຕະລີຈັກເທື່ອເນາະ? ບໍ່ ມັນບໍ່ເຄີຍໄປ ມັນໄປນຳຢູ່ປ່ານີ້ແຫຼະ ໄປຫາກິນ. ເອີ ເຈົ້ານີ້ສ່ວນຫຼາຍຢູ່ໃນດົງໃນປ່າເນາະ. ໂດຍ. ຄົນປ່າຊິເຂົ້າເມືອງລະບາດນີ້ ພີ່ນ້ອງເອີຍ. ບໍ່ ຄືໝາຍຄວາມວ່າເຈົ້ານີ້ຊິເຂົ້າເມືອງເນາະ? ບໍ່ ມັນບໍ່ເຄີຍໄປ. ເຈົ້າກໍບໍ່ເຄີຍໄປ ມັນກໍບໍ່ເຄີຍໄປ. ໂດຍ. ເອົ້າ ພີ່ນ້ອງເອີຍ ບາດນີ້ລາວນີ້ບໍ່ເຄີຍໄປເມືອງຈັກເທື່ອ ເວົ້າລາວຈະບໍ່ໄດ້ເນາະ. ໂດຍ. ຄັ້ງແລກເນາະ ຊິໄດ້ໄປນີ້. ໂດຍ. ເນາະ. ພ້ອມແລ້ວບໍ່ນີ້? ພ້ອມຫຼືຍັງນີ້? ໂດຍ. ພ້ອມເນາະ. ຄັນພ້ອມແລ້ວໄປຊະ. ໄປ. ລຸຍເລີຍ. ລຸຍ. ລຸຍ ລຸຍ. ມື້ນີ້ຊິມີເຄື່ອງຂອງເດີ. ໂດຍ. ຊື້ເຂົ້າສອກເຂົ້າສານອີ່ຫຍັງຮຽບຮ້ອຍເບິດເລີຍເນາະ. ໂດຍ ຂອບໃຈ. ມີໝໍ້ໜຶ້ງໝໍ້ແກງເນາະ. ໂດຍ. ໝໍ້ໜຶ້ງຂ້ອຍກໍຂາດແລ້ວ. ໝໍ້ໜຶ້ງຂາດ ໃສ່ມາເບິ່ງດູ. ເບິ່ງແຫຼະ. ໂອ້ ຂາດອີ່ຫຼີເດ້ພີ່ນ້ອງເອີຍ. ເລະເທະໄປເບິດເລີຍພີ່ນ້ອງ. ຊອດ ໝໍ້ໜຶ້ງເຈົ້າໄດ້ເນາະ. ໂດຍ. ໂອ້ ໜຶ້ງເຂົ້າກິນນີ້ເນາະ. ໜຶ້ງກິນຢູ່ນີ້ເນາະ ມາໃໝ່. ໂດຍ. ເອົ້າ ຄຳວ່າພ້ອມແລ້ວ ໄປຂຶ້ນລົດໄຖພຸ້ນ. ໄປ. ເອີ ໄປ ເປາະເລີຍ. ອໍ ພີ່ນ້ອງເອີຍ ພຸ້ນ ຊິໄປແລ້ວ ຄົນປ່າຊິເຂົ້າເມືອງແລ້ວ ພີ່ນ້ອງເອີຍ. ຊິພາໄປຊື້ເຂົ້າສານ ພີ່ນ້ອງເອີຍ ເສື້ອຜ້າເນາະ ໝໍ້ແຫກແຕກກະໂປະມື້ນີ້. ເອົາ ຂຶ້ນ ຂຶ້ນ. ອໍ ສິ້ນ ໂອ້ ສິ້ນຈະບໍ່ອີ່ຫຼ້ານະຮະ. ອໍ ຂາດແຮງອີ່ຫຼີພີ່ນ້ອງເອີຍ ນີ້ນະ. ຂຶ້ນ ຂຶ້ນ ຂຶ້ນ. ເອົາ ພ້ອມແລ້ວເນາະ ພ້ອມກັນເລີຍ. ໄປ ລຸຍ. ພີ່ນ້ອງເອີຍ ດຽວ ຮະ ຂອບໃຈ. ໂດຍ ຂອບໃຈ. ໂອເຄ ໂອເຄ. ນ້ອງຕຸ້ຍ ພີ່ນ້ອງເອີຍ ດຽວຊິ ຮອບໜ້າຊິໄປເບິ່ງເຮືອນນ້ອງຕຸ້ຍເດີ. ໂດຍ. ເຮືອນເພິ່ນຢູ່ໃສ? ເຮືອນເຈົ້າເດ້. ຮະ? ຫັ້ນເດ້ ເຮືອນເຈົ້າ ເຮືອນແມ່ຕຸ້ຍ. ອໍ ເຮືອນໃຜ? ເຮືອນໃຜນະ? ເຮືອນແມ່ຕຸ້ຍ. ເຮືອນຕຸ້ຍ. ໂດຍ. ບໍ່ເຄີຍໄປຈຸດສຸມຈັກເທື່ອວ່າຊັ້ນ. ເຈົ້າເຄີຍໄປບໍ່ຈຸດສຸມນີ້? ເຈົ້າເຄີຍໄປບໍ່ຕຸ້ຍ? ເຄີຍໄປ. ບໍ່ເຄີຍໄປເນາະ. ເອີ ພີ່ນ້ອງເອີຍ ໄປເລີຍ ອອກເດີນທາງພີ່ນ້ອງເອີຍ ບາດນີ້ ໄປແລ້ວບາດນີ້. ດຽວກະໄປຊື້ເສື້ອຜ້າອີ່ຫຍັງໃຫ້ຊຸເພິ່ນຮຽບຮ້ອຍແລ້ວ ກະຊິມາສົ່ງບ່ອນເກົ່ານີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກະຊິໄດ້ອອກເດີນທາງໄປຈຸດສຸມຄັ້ງແລກຂອງສີ່ແມ່ລູກພີ່ນ້ອງເອີຍ. ເພິ່ນວ່າບໍ່ເຄີຍໄປຈັກເທື່ອ ຍ້ອນບໍ່ມີເງິນມີຄຳນີ້ແຫຼະເພິ່ນວ່າ ຍ້ອນທຸກຍ້ອນຍາກ ບໍ່ມີເງິນຄຳຊິໄປຕະຫຼາດຕະລີຄືເຂົາເພິ່ນວ່າ. ມື້ນີ້ກະເປັນຄັ້ງແລກຂອງເພິ່ນພີ່ນ້ອງເອີຍ ປຽບສະເໝືອນຄົນປ່າແຫຼະພີ່ນ້ອງເອີຍ ບໍ່ເຄີຍເຂົ້າເມືອງເຂົ້ານາ. ກໍເປັນຄັ້ງແລກພຸ້ນນະ. ດຽວຊິພາໄປຊື້ອັນເຄື່ອງຢູ່ຂອງກິນເນາະ ເປັນເຂົ້າເປັນນ້ຳພີ່ນ້ອງເອີຍ. ນີ້ ໄຖ. ໄປເລີຍ. ນີ້ພີ່ນ້ອງເອີຍ ທາງບ້ານເພິ່ນກະຂ້າມຂົວພີ່ນ້ອງ ແບບນີ້ແຫຼະ. ອໍ ຫ້ວຍພຸ້ນ ລົດຄາຢູ່ຂ້າງຫຼັງ. ຂົວນີ້ສູງພໍສົມແລ້ວເດ້ພີ່ນ້ອງເອີຍ. ໂອ້ໂທ້ ສູງພີ່ນ້ອງເອີຍ. ອັນຕະລາຍອີ່ຫຼີ. ລົດຖອກລົດໄຖເປັນຕາຢ້ານສຽວພີ່ນ້ອງເອີຍ. ຂົວນີ້ມັນເຊ. ໂອ້ ໂອນເອນ ໂອນເອນ ເປັນຕາຢ້ານອີ່ຫຼີ. ອັນຕະລາຍໂຕນີ້. ຂົວນີ້ມັນຕາສຽວ ເປັນຕາຢ້ານອີ່ຫຼີພີ່ນ້ອງເອີຍ. ຂ້າງລ່າງອະ ລົດຄາພີ່ນ້ອງພຸ້ນ ເພິ່ນກຳລັງຊິເອົາຂຶ້ນ. ເອົາ ໂອເຄພີ່ນ້ອງເອີຍ ດຽວທາງບໍ່ຫຼ້າກໍຊິໄດ້ອອກໄປຕິດຕາມເບິ່ງກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ລົດກໍຄາເຂົ້າຫ້ວຍ. ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ຫ້ວຍໂຕທີສອງອີກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງບ່າວແກ້ວເພິ່ນກໍຂັບລົດໄຖມາຮອດຫ້ວຍໂຕນີ້ແຫຼະ ພີ່ນ້ອງ ພາເພິ່ນມາພຸ້ນ ຈອດຢູ່ຝັ່ງນະພີ່ນ້ອງ. ຫ້ວຍໂຕນີ້ມັນຊັນ ຊັນບ່ອນນີ້ພີ່ນ້ອງເອີຍ ຊັນແຮງອີ່ຫຼີ. ລົດໄຖນີ້ຖ້າບັນທຸກຄົນຫຼາຍນີ້ ຂຶ້ນບໍ່ຢາກໄດ້ພຸ້ນເດ້ພີ່ນ້ອງເອີຍ ນີ້ ໂຕນີ້ເນາະ. ອັນນີ້ກໍເປັນຫ້ວຍອີກຫ້ວຍໜຶ່ງພີ່ນ້ອງເອີຍ. ເບິ່ງ ເບິ່ງລົດໄຖເພິ່ນມາພີ່ນ້ອງເອີຍ ເພິ່ນລົງລະ. ບໍ່ເຄີຍມາຈຸດສູງຂະໜາດນີ້ເນາະ. ທາງໂຄ້ງ. ບໍ່ເຄີຍເຂົ້າຕະຫຼາດຈຸດສຸມຈັກເທື່ອພຸ້ນນະ. ຕ້ອງຄ່ອຍລົງມາພຸ້ນນະ ທາງມັນຊັນ. ຫ້ວຍໂຕນີ້ຖ້າແກ່ຂອງໜັກນີ້ພີ່ນ້ອງ ມັນຊິບໍ່ຂຶ້ນພ້ອຍເດ້ພີ່ນ້ອງເອີຍ. ລົດໄຖມັນຈະບືນບໍ່ຢາກຂຶ້ນອັນນີ້ເນາະ ຕີນມັນຈະຄວັດດອງໆໆເລີຍນະ. ຄົນປ່າເຂົ້າເມືອງພີ່ນ້ອງເອີຍ ບາດສີ່ຄົນ. ເອົາ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ຕະຫຼາດເລີຍເນາະພີ່ນ້ອງເນາະ. ໂອເຄ ເອົາ ພີ່ນ້ອງເອີຍ ມາເຖິງພຸ້ນ ດຽວຊິໃຫ້ທາງອັນ ແມ່ຄ້າເພິ່ນແນະນຳເສື້ອຜ້າໃຫ້ເນາະ ພີ່ນ້ອງພຸ້ນ. ໂຕນລົງຈາກລົດ ລະວັງລົດເດີ ລະວັງລົດຈັກເດີ ຊິແລ່ນຕັດທາງອີ່ຫຼີໄດ໋ເນຍ. ປູ້ ພິລຶກພິລ້ຳເນາະ. ເປັນຈັ່ງໃດ? ນີ້ພີ່ນ້ອງເອີຍ ບາດນີ້ມາຮອດແລ້ວກໍບໍ່ຈັກແນວຊິເຮັດ ໄປ ໄປເລືອກເອົາເສື້ອຜ້າ ໄປທາງໃດບາດນີ້? ນີ້ໆໆໆ ນີ້ ເສື້ອຜ້າ ນີ້ ເສື້ອຜ້າ ເລືອກເອົາ. ໄປ ເຂົ້າໄປໃນພຸ້ນ. ຮະ? ອໍ ມືດອີ່ຫຼີນີ້. ເກີບເອົາບໍ່ ເກີບ? ເອົາ ເກີບເອົາເນາະ. ຊິເອົາເສື້ອຜ້າຄົນລະໂຕນີ້. ນີ້ເສື້ອຜູ້ຊາຍໂຕໜຶ່ງ ແລ້ວກໍສົ້ງໂຕໜຶ່ງ ສົ້ງໂຕໜຶ່ງ ເສື້ອໂຕໜຶ່ງ ອັນນ່າ ເສື້ອໂຕໜຶ່ງ ອັນນີ້ໜຶ່ງໂຕສິ້ນນະ ສະພາບສິ້ນ. ອັນນີ້ຄອບຄົວໃໝ່ບໍ່? ເອີ ຄອບຄົວໃໝ່. ຄົນລະຊຸດເນາະ ອັນນີ້ໄດ້ ເສື້ອກັນໜາວເດີ ເອົາເສື້ອກັນໜາວກໍໄດ້. ຢ້ານບໍ່ພໍເຂົ້າ ເບິ່ງກ່ອນ ເພາະເຮົາຕ້ອງຊື້ເຂົ້າສານໃຫ້ເພິ່ນນຳແດ່. ໝາກພິກແປ້ງນົວອີກ. ຕົວແພງບໍ່ໄດ້ ເອົາຕົວຖືກກ່ອນ. ເບິ່ງຈັກຄົນ ໜຶ່ງ ສອງ ສາມ ສີ່ ຫ້າຄົນ. ເລືອກເອົາໃຫ້ແມ່ ໃຫ້ແມ່ເລັກນະ ເລືອກໃຫ້ແມ່ລູກ ເຈົ້າມັກ ເລືອກໃຫ້ແມ່ເດ້ ເສື້ອກັນໜາວ ເອີ ເສື້ອກັນໜາວກໍໄດ້. ເອົາໜາວກ່ອນບໍ່? ໂຕເທົ່າໃດເສື້ອແຂນຍາວນີ້? ເອີ ແສນປາຍ. ແສນເທົ່າໃດນີ້ຮະ? 150,000 ເອີ ຫຼຸດເທົ່າໃດນັ້ນຮະ? ເອົາ 120,000. ເອີ ເອົາ 120,000 ຫຼຸດໃຫ້ເຂົາແດ່ເດີ. ເອີ ບາດນີ້ເອົາຈັກ ງົບປະມານບໍ່ຫຼາຍ. ເອີ ບາດນີ້ເຂົາເລືອກສີ ເອົາ ເອົາເສື້ອແຂນຍາວນີ້ຄົນລະໂຕກໍໄດ້ເດີ. ແລ້ວວ່າແມ່ນີ້ເອົາສິ້ນໃຫ້ແດ່ຈັກສອງຜືນກ່ອນເດີ. ສິ້ນແມ່ນີ້ ເອີ ສິ້ນແຕ້ມ. ເອີ ເລືອກເອົາລູກ. ນາງຕຸ້ຍ ເຈົ້າຊິເອົາແບບໃດ? ມັກບໍ່ແບບນີ້? ເກາະຄໍກໍມີ. ເອີ ງາມເລີຍສີນັ້ນແຫຼະ. ເອີ ກອງແມ່ນຢູ່ຕຽງນະລູກ ຕົວໃດເອົາລະກອງແມ່ນຢູ່ຕຽງ. ເອີ ຕົວໃດເອົາລະກອງແມ່ນນະຕຽງນະ ບໍ່ມີຫຼາຍບ່ອນດຽວ. ເອີ ຕົວໃດເອົາລະກອງແມ່ນຢູ່ຫັ້ນ. ພີ່ນ້ອງເອີຍ ອັນນີ້ໄປເລືອກເອົາເຈົ້າຫາ ເສື້ອແຂນຍາວຫາ. ໄປເລືອກເອົາ ມາເລືອກເອົາ. ແມ່ເລືອກເອົາ ແມ່ເອົາສົ່ງກັບສິ້ນກໍໄດ້ ສິ້ນແຕ້ມ. ພີ່ນ້ອງເອີຍ ເຂົ້າເມືອງຄັ້ງແລກເດ້ນີ້ ຢູ່ແຕ່ໃນປ່າໃນດົງເດ້ນີ້. ເອີ ເອົາບໍ່ລູກ ເອົາບໍ່? ມັກບໍ່? ໂຕລະເທົ່າໃດນະ ເຮົາເວົ້າກັນຫາ? ເອີ ໂອເຄ. ພໍດີແລ້ວ. ເອີ ກົດກອງເມຍ ຊື້ຕົວນ້ອຍໆ ໃຫ້ມັນເຂີນ. ເອີ ມັນຈ່ອຍຢູ່ ມັນທັງສູງ. ບາດນີ້ຂອງເຈົ້າເອົານຳ ອັນນີ້ຂອງແມ່. ຊື້ເອົາຫຍັງ ເຈົ້າເອົາສີໃຫ້ເຈົ້າ ໃຫ້ເຈົ້າມາເລືອກໃຫ້ລະຄົນລະສີນະ. ເອີ ເອີ ສິ້ນ ເອີ. ບາດນີ້ເອົາຫຍັງອີກກໍລະ? ບາດນີ້ເສື້ອແຂນສັ້ນໃຫ້ເຂົາຄົນລະໂຕອີກ. ເສື້ອແຂນສັ້ນລະເອົາຊຸດກິລາ. ເອີ ເອົາບັກຫຳມາເລືອກ ເອີ ເດັກນ້ອຍນັ້ນໃຫ້ເລືອກທັງເອື້ອຍສົ່ງ ມັນຈັ່ງງາມ. ເອີ ບັກຫຳນີ້ເຈົ້າໃຫ້ລູກມາເລືອກພີ້ ກັບຜູ້ຊາຍ. ຂອງລາວນີ້ກໍເສື້ອນີ້ ຂອງແມ່ ເອີ ເລືອກເອົາ ເລືອກໃຫ້ລູກຫັ້ນເດ. ຊິໃຊ້ງົບປະມານຂອງທາງອັນແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ ເພິ່ນຝາກມາ 150 ຫຼຽນ ພີ່ນ້ອງເອີຍເນາະ. ທາງວາລາກໍຊິໄດ້ໃຊ້ງົບປະມານຂອງເພິ່ນກ່ອນເນາະ. ເຂົາເວົ້າລາວບໍ່ໄດ້ໃດ ເວົ້າບໍ່ເປັນເລີຍ. ແລ້ວກໍເກີບຄົນລະຄູ່ເດີ. ເອີ ພີ່ນ້ອງເອີຍ ໃຫ້ເພິ່ນເລືອກເລີຍ. ເອີ ສຸເຈົ້າໜູຊິເອົາຕົວໃດນີ້ກໍມາເລືອກເອົາໄດ້. ຢືນ ແມ່ມັນບອກ ກັນຢູ່. ບອກວ່າ ເອົາບັດນີ້ ເອື້ອຍເດ້ ເຮັດໄດ້ບັດນີ້. ນີ້ເອົາໃຫ້ຜູ້ຊາຍໃນຊຸດໜຶ່ງ ເອົາຊຸດໜຶ່ງ. ຜູ້ຊາຍກໍມາ ແມ່ມາພີ້ ມາບັກຫຳມາເລືອກນີ້ ເລືອກເອົານີ້ ເຈົ້າມັກສີໃດ? ເອີ ແລ້ວ ແລ້ວເອົາໄປຫ້ອງນັ້ນ. ເວລາບໍ່ພາເຂົາເຂົ້າເມືອງຈັກເທື່ອ ເຂົາກໍມາເຂົ້າ. ບໍ່ເຄີຍເຂົ້າເມືອງຈັກເທື່ອເດ້ນີ້. ບໍ່ຄືເຂົານັ້ນອັນນັ້ນເດ້ ເຂົາເຄີຍເຂົ້າເມືອງ. ອັນນີ້ຜູ້ຊາຍນີ້ເອົາໃຫ້ນຳ. ເດ້ ແມ່ພີ່ມາເລືອກພີ່ໃຫ້ເຂົານັ້ນ ເລືອກໃຫ້ມັນລະນີ້ ເຮົາເວົ້ານຳເຂົາ ບໍ່ເວົ້ານຳເຮົາ ເອີ ເຈົ້າ ເຮົາເວົ້ານຳເຂົາ ບໍ່ເວົ້ານຳເຮົາ ເພິ່ນວ່າ ເຮົາເວົ້ານຳເຂົາ ບໍ່ເວົ້ານຳເຮົາ ກໍສຸດແລ້ວ. ເອົາ ເພິ່ນເລືອກເອົາເກີບບັດນີ້. ໄດ້ຍິງແຂວນີ້ກໍງາມ. ນີ້ພີ່ນ້ອງເອີຍ ໃຫ້ເຈົ້າເພິ່ນເລືອກເກີບນຳແດ່. ເວົ້າເຂົາບໍ່ ເຂົາເຈົ້າບໍ່ເວົ້ານຳເຮົາ ເວົ້າບໍ່ເປັນ. ມັກຕົວໃດກໍເລືອກເອົາ. ສິ້ນສອງຜືນແຫຼະເນາະ. ເສື້ອເຈົ້າເດ້ ຈະເອົາໄດ້ລະບໍ່ເສື້ອ? ບໍ່. ເສື້ອໄປເລືອກເອົາເຈົ້າກະ ເຈົ້າກໍໄປເລືອກເອົາເສື້ອເຈົ້າ. ພີ່ນ້ອງເອີຍ ນີ້ ຟັງເບິ່ງງົບກ່ອນເດີ ມັນຊິຫຼາຍປານໃດພີ່ນ້ອງເອີຍ. ຕອນນີ້ເຂົາວ່າງົບຍັງເຫຼືອ ກໍຊິໄດ້ເອົາສົ້ງຂາຍາວໃຫ້ຄົນລະໂຕເນາະ ເພາະວ່າຊິໄດ້ຊື້ເຂົ້າສານນຳແດ່ພີ່ນ້ອງເອີຍ ມັນເນາະ. ມີທັງອັນແມ່ຕູ້ນົງ ຄຳບຸນເຮືອງ ແລ້ວກະແມ່ຕູ້ USA ພີ່ນ້ອງເອີຍ ສົມທົບກັນ ພໍດີເປັນ 250 ງົບປະມານມື້ນີ້ເນາະພີ່ນ້ອງ. ເອົາ ເວລາກໍຊິຊື້ເຂົ້າຂອງສ່ຳງົບປະມານເນາະ ແລ້ວກະໄດ້ສ່ຳໃດເຮົາກໍເອົາສ່ຳນັ້ນໄປກ່ອນເນາະພີ່ນ້ອງເນາະ. ເອົາ ນີ້ ເປັນໃດ ມັກບໍ່? ມັກບໍ່ເກີບ? ມັກແຫຼະເນາະ. ຄືເດັກນ້ອຍນັ້ນລະເຂົາບໍ່ກ້າມາ. ຕຸ້ຍ ຊື່ຕຸ້ຍຄືຈ່ອຍແທ້ ພີ່ນ້ອງເອີຍ. ພີ່ນ້ອງເອີຍ ເລືອກເອົາ. ບາດນີ້ໄປກອງເບິ່ງໄລ່ ແລ້ວກໍຈັ່ງເບິ່ງສົ້ງກັນບາດນີ້. ນາງໄດ້ແລ້ວບໍ່ສົ້ງເສື້ອ? ເກີບບໍ່ໄດ້ແລ້ວ ເກີບບໍ່ໄດ້ແລ້ວ. ອັນນະ ໂອເຄ ເສື້ອຈະໄດ້ແລ້ວບໍ່ເສື້ອ? ໄດ້ແລ້ວ. ເນາະ ເສື້ອສອງໂຕເນາະ. ໂດຍ. ແລ້ວກະຊິເອົາສົ້ງໃຫ້ໂຕໜຶ່ງເນາະ ຟັງເບິ່ງ ໂດຍ ເບິ່ງງົບກ່ອນພີ່ນ້ອງເອີຍ. ເພາະວ່າທາງວາລາກໍຢາກໄດ້ບັກພິກ ແປ້ງນົວ ເກືອ ປາແດກ ອີ່ຫຍັງປະມານນີ້ໃຫ້ເພິ່ນກ່ອນຊົ່ວຄາວເນາະ ແລ້ວກະເຂົ້າສານສຳຄັນສຸດເນາະ. ຮະ ເຈົ້າມັກໂຕນ້ອຍໆ ໂຕນ້ອຍໆຢູ່ພີ້. ໄປເບິ່ງ ໂຕໃຫຍ່ໂພດເພິ່ນວ່າ. ມາ ມາ ໂຕນ້ອຍໆ. ພີ່ນ້ອງເອີຍ ຊິປ່ອຍໃຫ້ເພິ່ນເລືອກກັນກ່ອນ ແລ້ວກໍມາໄລ່ເບິ່ງງົບປະມານກ່ອນເນາະ ວ່າມັນໃຊ້ຈ່າຍເທົ່າໃດເນາະ ເພາະວ່າວາລາກໍຊິໄລ່ໃສ່ກັບເຂົ້າແດ່ພີ່ນ້ອງເອີຍ. ງົບນີ້ໜ້າຊິຖືກຢູ່ປະມານ 5 ລ້ານເນາະພີ່ນ້ອງ 5 ລ້ານກວ່າເນາະ. ພີ່ນ້ອງເອີຍ ມັກໃຫຍ່ເລີຍບັດນີ້ ມັກບໍ່ພອນ? ບໍ່ ນຸ່ງ ນຸ່ງເວ້ ໃຫ້ນຸ່ງ ນຸ່ງເອົາ ນຸ່ງເອົາ. ອໍ ພີ່ນ້ອງເອີຍ ຕື່ນເຕັ້ນກັນໃຫຍ່ເລີຍເນາະ. ດີໃຈຢູ່ບໍ່ນີ້ ເຫັນ ເບິ່ງຢ່າພາວ ບໍ່ພອນ? ຮີດ ຮີດ ພອນ ເບິ່ງ ຮ້ອງຫັ້ນນະ ມັກບໍ່? ມັກ ມັກເອົາເລີຍ ຈັດໄປຊະ ຢາກໄດ້ກໍຈັດໄປເລີຍ ເອົາ ໂອເຄ. ລອງເບິ່ງກ່ອນ ບໍ່ພໍດີເອົາເບີໃໝ່. ລອງແລ້ວ ພໍດີບໍ່? ພໍດີ. ພໍດີບໍ່? ເຂົາບໍ່ພໍດີແລ້ວເອົາເບີໃໝ່. ຄັ້ງແລກໄດ້ນີ້ເຂົາມາຊື້ສົ້ງນີ້ເນາະ ໄດ້ສົ້ງງາມຄັ້ງແລກແມ່ນບໍ່? ແກ້ວເປັນຖ້າຜູ້ເຖົ້າຫົວເດ້. ນີ້ ພໍດີບໍ່ໂຕນັ້ນນະ? ເອົາໂຕນີ້ຊະ ເອົາເບີ 20 ນີ້ ອັນນັ້ນເບີ 18 ມັນຈະກະທັດໂພດເບ. ເອົາໂຕນີ້ ແກ້ໂຕນັ້ນ ນັ່ງລົງ ໃຫ້ແມ່ເຈົ້າດຶງ. ນາງນ້ອຍນີ້ກໍເອົາເນາະ ສົ້ງເນາະ ສົ້ງຢີນເນາະ. ພໍດີບໍ່ບັດນີ້? ພໍດີ. ພໍດີແລ້ວແກ້ ເອົາໂຕໜຶ່ງໄດ້ແລ້ວ. ບັດນີ້ຂອງເຈົ້າ ຂອງນາງຕຸ້ຍເດີ. ຕົ້ມນົວມັນເດ້ລູກ ຕົ້ມແບບ ໄດ້ແລ້ວບໍ່ສົ້ງຫະ? ເລືອກເອົາ. ເອົາ ພີ່ນ້ອງເອີຍ ເປັນຈັ່ງໃດ? ອັນນ່າ ເລືອກແລ້ວບໍ່ ແລ້ວແມ່ນບໍ່? ຫຶ? ແລ້ວ ເລືອກແລ້ວບໍ່? ຖືກໃຈຢູ່ບໍ່ແຫຼະ? ຖືກໃຈ. ຈັກໜ້ອຍເຮົາຈັກໄປຊື້ເຂົ້າເນາະ. ໂດຍ. ຊື້ໝາກພິກແປ້ງນົວກ່ອນເນາະ. ໂດຍ. ເອົານ້ຳປູນ້ຳປາກ່ອນພີ່ນ້ອງເອີຍ. ໂດຍ ດີໃຈແລ້ວ. ດີ ໄດ້ແລ້ວສ່ຳນີ້ເນາະ. ໂດຍ. ອັນນີ້ເງິນນັ້ນ ແມ່ຕູ້ນົງເດີ ໂດຍ ກັບພໍ່ຕູ້ບຸນຈັນ ຄຳບຸນເຮືອງເດີ ໂດຍ ແມ່ຕູ້ນົງ ຄຳບຸນເຮືອງເນາະ ແລະກະສົມທົບກັບແມ່ຕູ້ USA ເດີ ໂດຍ ສອງທ່ານເດີ ໂດຍ ເງິນຜູ້ໃຫຍ່ໃຈດີເນາະ ໂດຍ 250 ຫຼຽນເນາະ ໂດຍ ມັນກໍຊິຖືກຢູ່ 5,250,000 ໂດຍ ເດີ ໂດຍ ອ້າວ ພີ່ນ້ອງເອີຍ ດຽວວ່າຫຼ້າກໍຊິໄດ້ໃຫ້ເພິ່ນຄິດໄລ່ເບິ່ງກ່ອນພີ່ນ້ອງ ເພາະວ່າເຮົາຊິໃຊ້ເງິນຕາມຈຳນວນຜູ້ໃຫຍ່ເພິ່ນຊ່ວຍເຫຼືອມາເນາະ. ເອົາ ໂອເຄ ໃຫ້ເພິ່ນຈົດກ່ອນ. ປາດ ພີ່ນ້ອງເບິ່ງດູ ນັ່ງຕະໝອບຕອບຂາ ນັ່ງກັບພື້ນ. ເປັນຈັ່ງໃດ ອັນໄດ້ເສື້ອໄດ້ສົ້ງໃໝ່? ດີໃຈ ດີໃຈເນາະ ໂດຍ ພີ່ນ້ອງເອີຍ ນີ້ເກີບຫຍັງກໍມີຄົບແລ້ວເດີ ຊື້ໃຫ້ມື້ນີ້ ໂດຍ ມີເສື້ອສິ້ນເຈົ້າສອງຜືນເດ້ເນາະ ໂດຍ ເນາະ ເສື້ອເດ້ ເຈົ້າໄດ້ແລ້ວບໍ່ເສື້ອ? ຜືນໜຶ່ງ ຄືບໍ່ເອົາອີກໂຕໜຶ່ງເສື້ອ? ເສື້ອແຂນສັ້ນຫຍັງຫັ້ນນະ? ບໍ່ ບໍ່ໄດ້ເອົາ ບໍ່ໄດ້ເອົານະ. ຢາກໄດ້ອີກບໍ່ແຫຼະ? ຢາກໄດ້ ດຽວເບິ່ງງົບອີກກ່ອນນະ ວ່າມັນຈັກລ້ານເນາະພີ່ນ້ອງ. ພໍດີງົບນີ້ມັນຖືກຢູ່ 5,250,000 ເດີ ໂດຍ ແລ້ວກໍຊິຊື້ເຂົ້ານຳແດ່ ໂດຍ ໝາກພິກນຳແດ່ ໂດຍ ແປ້ງນົວນຳແດ່ ເກືອນຳແດ່ເດີ ໂດຍ ເອົາແນວຈຳເປັນກ່ອນເນາະ ໂດຍ ຜ້າຫົ່ມຈັກຊິໄດ້ຫຼືບໍ່ ຍັງບໍ່ໄດ້ກໍໄດ້ ໃຫ້ມັນໄດ້ຈັກສອງຜືນຜ້າຫົ່ມເນາະ ໂດຍ ນອນນຳກັນກ່ອນຊົ່ວຄາວເນາະ ໂດຍ ເອົາມາດູສະ ເອົາຜ້າຫົ່ມມານຳ. ເອົາໂຕ 120,000 ຮະ? ເອົາໂຕ 120,000 ເອົາ 120,000 ຫັ້ນນະ 120,000 ໂຕອັນນີ້ຄືມັນຊິກວ້າງກວ່າ ໂຕລະແສນ. ແມ່ນໆໆ ເອົາສອງຜືນເດີສະເດີ ແລ້ວກໍໝອນນຳແດ່ເດີ. ໝອນແພັກໜຶ່ງເນາະ. ແລ້ວ ໝອນນະ ເອົາຫ້າຄົນ ຫ້າໜ່ວຍ ໝອນ ແລ້ວກະມຸ້ງ ມຸ້ງນຳເດີ ຈົດເຂົ້າໄປນຳແດ່. ມຸ້ງເອົາຈັກດາງ? ຮະ? ເອົາດາງໜຶ່ງ ດາງໃຫຍ່ໆ ນອນໄດ້ຫ້າຄົນຫັ້ນນະເນາະ. ພໍດີກະທ່ອມເຈົ້ານ້ອຍເນາະ ນອນໃຫ້ມັນໄດ້ຫ້າຄົນເນາະ. ໂດຍ ພີ່ນ້ອງເອີຍ ມື້ນີ້ກໍມີເບິດ ທີ່ນອນ ໝອນ ມຸ້ງ ພີ່ນ້ອງເອີຍເນາະ ເກີບ ເສື້ອຜ້າເນາະ ແລ້ວກະຊິຊື້ໝາກພິກ ແປ້ງນົວເນາະ ທີ່ສຳຄັນສຸດ ເອົາເຂົ້າກະສອບໜຶ່ງກ່ອນເນາະ. ພໍດີງົບປະມານ 5 ລ້ານ ພີ່ນ້ອງເອີຍ 5,200,000 ເນາະ ພີ່ນ້ອງເນາະ. ແລ້ວກະຊິໄດ້ຕ່າງຈ້າງຕ່າງວານຫາທາງລົດໄຖເພິ່ນແດ່ ທາງບໍ່ແກ້ວ ພີ່ນ້ອງເອີຍເນາະ. ເອົາ ເທົ່າໃດແຫຼະແມ່ຄ້າ? ຄຸ້ມເນາະ ຊື້ລົດຄັນນີ້ເນາະ. ອືຮຶ ໄປໃຊ້ງານ. ແມ່ນ ໄປຊ່ອຍງານ. ນີ້ພີ່ນ້ອງ ບໍ່ແມ່ນ ແມ່ນບໍ່? 120,000 ອ້າວ ນີ້ ໂຕໃດ 120,000? ເບີເປັນເບີ ຕາມເບີ. ອັນນີ້ມື້ໜຶ່ງໄດ້ນະ ເອົາມວຍອັນໜຶ່ງ ແລ້ວກໍກັບຄຽງໄດ້. ມັນຈັ່ງເປັນເນາະເບກ. ແມ່ນແຫຼະ. ມັນບໍ່ເປັນ. ນີ້ ພີ່ນ້ອງເອີຍ ຊື້ໃຫ້ຄົບຕາມຈຳນວນເຂົ້າຂອງເພິ່ນ ພີ່ນ້ອງເອີຍ. ອັນນີ້ຊື້ບັນເທົາທຸກເບື້ອງຕົ້ນກ່ອນເນາະ ໃນສິ່ງທີ່ເຈົ້າບໍ່ມີເນາະ. ບໍ່ໄດ້ເຮັດກິນ. ບໍ່ມີບໍ່? ເອົາຄູ່ນຳເດີສະ ເອົາຄູ່ໜຶ່ງເດີ ຄູ່. ນີ້ພີ່ນ້ອງ ໝໍ້ໜຶ້ງກໍມາແລ້ວ. ອັນເທົ່າໃດໝໍ້ໜຶ້ງນີ້? ບາງຫັ້ນຄື 70 ເດ້. 85 ພຸ້ນ. ຫຼຸດໃຫ້ແດ່ ຫຼຸດໃຫ້ແດ່. ຄຽງອັນເທົ່າໃດຄຽງ? ບໍ່ແພງດອກ 35 30 ກໍໄດ້. ເອົາ 30 ເນາະ. ເອົາ ນີ້ ພີ່ນ້ອງ ຄຽງກັນນ້ອຍໆ. ນີ້ ຖ້າມັນບໍ່ເປັນໄດ້ ມັນຊິໄປໜຶ້ງເຂົ້າ. ນີ້ ເອົາບໍ່ຄູ່ຕັກນ້ຳ? ເອົາຄູ່ໜຶ່ງ ກັບກະຖາງໜຶ່ງ ກະຖາງອັນໜຶ່ງເນາະ ພໍໄດ້ໃສ່ນ້ຳ. ເອົາລະ ກະຖາງອັນດຳຫັ້ນເດ້. ເອົາອັນໜຶ່ງກັບຄູ່. ໃຊ່ລະ ມັນບໍ່ເປັນເດ້. ຫາກິນກະ ແມ່ນ ຄູ່ກະຖາງດຳ ຊາມ ເອົາຊາມນຳແດ່ເດີ. ເອົາຊາມນຳແດ່ພີ່ນ້ອງເອີຍ. ບໍ່ລະ ລາວບໍ່ຈັກໄດ້ກໍບໍ່ໄດ້. ເອົາມາ. ປາດ ພີ່ນ້ອງເອີຍ ນັ່ງເອົາບ່ອນດຽວນີ້ແຫຼະ ບໍ່ຕ້ອງໄປທາງໃດໄກ. ນີ້ ຈົດເຂົ້າມາ. ຄູ່ເທົ່າໃດ ຄູ່ເທົ່າໃດນີ້ເຈ້? ຕົວນີ້ 60. ໂອເຄ ຫາມໃຫຍ່ 60 ເນາະ. ຫັ້ນເດ້ ກະຖາງໃຫຍ່ເນາະ. ໂອ້ ຫັ້ນເດ້ ກະຊາມ ບາດນີ້ຕັກນ້ຳແລ້ວ ກະຊາມເດີ ກະຊາມເອົາ ມັນກໍເກືອບຢາກຄົບ. ນີ້. ເຄື່ອງຢູ່ໃນເຮືອນຫັ້ນເດ້. ເຄື່ອງໃຊ້ຂອງຊອຍໃຫ້ຄົບເລີຍບັດນີ້ ນີ້ພີ່ນ້ອງເອີຍ. ເອົ້າ ເທົ່າໃດລະບາດນີ້ ໄລ່ເບິ່ງດູ. ຈະເອົາເພາະຂູດອ້ອຍໃຫ້ລາວຂູດ ບໍ່ໄດ້ຊິເອົາຂາຍ. ຕົວໃດບໍ່ພໍຈັ່ງມາອີກ ເດ້ງົບເທື່ອໜ້າ ເຄື່ອງໃຊ້ຂອງຊອຍ. ເບິ່ງກ່ອນພີ່ນ້ອງ ໃຫ້ເພິ່ນໄລ່ເຂົ້າກັນ. ເປັນເສື້ອກະຕ່າໃສ່ເສື້ອຜ້າ ຖົງຊອກຖົງແຊກ. ມັນເປັນ 3,760,000 ນະ. 3,700,000 ເນາະ. 60 3,700,000. ສະນັ້ນກະ ອັນນ່າ ມີໃຜແດ່ໄດ້ອັນນ່າ ເສື້ອໃຜແມ່ນບໍ່ພໍກໍເອົາເສື້ອເພີ່ມໃຫ້ເປັນ 4 ລ້ານເນາະ. ຍັງເຫຼືອຈັກແສນຢູ່? ຫາກະ 760,000 ກໍຍັງເຫຼືອຢູ່ 300,000 ປາຍ ຍັງເຫຼືອຢູ່ 250,000. ເອົາເສື້ອໃຫ້ເພິ່ນນຳແດ່ຊັ້ນນີ້ ຄົນໃດທີ່ບໍ່ມີເສື້ອເອົາເພີ່ມອີກແດ່ ທີ່ເຫຼືອກໍວ່າຫຼ້າຊິໄປຊື້ເຂົ້າ ແລ້ວກະສ່ວນໜຶ່ງອີກນະ ກໍຊິໄດ້ໄປຊື້ອັນໝາກພິກ ແປ້ງນົວ ເກືອ ປາແດກເນາະ. ເຮົາຊິເພີ່ມຊຸດກິລາໃຫ້ເຂົາ. ເພີ່ມຊຸດກິລາໃຫ້ ຄົນລະຊຸດ ໂຕະເອົາຊຸດ 50 ອະ. ມັນຈະເພີ່ມ ໜຶ່ງ ສອງ ສາມ ສີ່ ພໍດີເລີຍ ເອົາມາອີກຊຸດໜຶ່ງ ສົ່ງເສື້ອເນາະ ຊຸດກິລາເນາະ ເພີ່ມອີກເດີ ຄົນທີສອງ ໃສ່ໃຫ້ມັນເປັນອັນນ່າ 4 ລ້ານເນາະ. ໂອເຄພີ່ນ້ອງເອີຍ ປໍ ໄດ້ຫຼາຍເຕີບໄດ໋ມື້ນີ້ນີ້ພີ່ນ້ອງນີ້. ນີ້ມັນຊື້ແບບນີ້ແບບໄດ້ໃຊ້ ອັນນີ້ເຄື່ອງໃຊ້ໃນຄົວເຮືອນພີ່ນ້ອງເອີຍ ນີ້ ໃນຊາມ ຊາມໄດ້ແລ້ວເນາະ ຊາມເນາະ ຍັງຊາມໃຫຍ່ ອົດເອົາກ່ອນເນາະ ຊາມໃຫຍ່ມື້ໜ້າຈັ່ງຊື້ເນາະ. ໂດຍ. ຊ່ຳນີ້ກ່ອນເນາະ. ໂດຍ. ຊ່ຳງົບເຮົາມີກ່ອນເນາະ. ໂດຍ. ຍັງອີກ 1,250,000 ເນາະ. ໂດຍ. ເຮົາຊິໄປຊື້ເຂົ້າສານສອບໜຶ່ງເນາະ. ໂດຍ. ແປ້ງນົວ ເກືອ ອັນນ່າ ໝາກພິກເນາະ. ໂດຍ. ປາແດກນີ້ເອົາຢູ່ບໍ່? ບໍ່ເອົາບໍ່ແດກ? ຂ້ອຍບໍ່ເຄີຍກິນ. ບໍ່ເຄີຍກິນປາແດກ? ໂດຍ. ເຄີຍກິນແຕ່ປາລ້າ. ໂດຍ. ອໍ ເນາະ. ອ້າວ ພີ່ນ້ອງ ອັນນີ້ເພີ່ມຊຸດໃຫ້ເພິ່ນອີກ ໃຫ້ເປັນ 4 ລ້ານເຂົ້າໄປພີ່ນ້ອງ. ໂອ້ ກໍໄດ້ຫຼາຍຢ່າງໄດ໋ພີ່ນ້ອງເອີຍ ນີ້ ໂຮມແພປົກເລີຍເນາະ ມຸ້ງໝອນ ກໍຍັງບໍ່ທັນຮອດດອກ 3,960,000. ເອົາຊຸດມາໃຫ້ລາວນີ້ ຊຸດກິລານີ້ ໃຫ້ແມ່ນີ້ ເອົາຊຸດມາໃຫ້ອັນລູກສາວລາວຢູ່ເຮືອນນະ ຄົນນັ້ນແຫຼະ ຊຸດກິລາ ຊຸດຜູ້ໃຫຍ່ເດີ. ຊຸດເປັນສາວ ອ່າຮະ ແຕ່ວ່າເກີບລາວໄດ້ແລ້ວບໍ່ຢູ່ເຮືອນ? ໂອເຄ ລາວໄດ້ຫຼາຍຢ່າງ ຈະໄດ້ມາແຕ່ນາ ພາບໍ່ໄດ້ ເງາະອີກໄດ້ລູກສາວໃຫຍ່ເນາະ. ໂດຍ. ໄປຫາກິນເດ້ເນາະ. ໄປຫາຂຽດ. ໄປຫາຂຽດ. ໂດຍ. ຫາກວດພຸ້ນເນາະ. ໂດຍ. ກວດນີ້ຄືຂຽດເນາະ. ອໍ ນີ້ເພີ່ມເຂົ້າມາອີກ ພໍດີເປັນ 4,010,000 ໄປ 4 ລ້ານ. ໄດ້ 4 ລ້ານເນາະ. ແມ່ນ. ປ້າ ພີ່ນ້ອງເອີຍ ຊິໄດ້ຈ່າຍເລີຍບາດນີ້ 4 ລ້ານບາດນີ້ເນາະ 4 ລ້ານແລ້ວ ເຮົາຊິໄປແບະຊື້ອັນນັ້ນເນາະ ອັນນ່າ ເຄື່ອງຄົວຕໍ່ພີ່ນ້ອງເອີຍບາດນີ້. ເອົາ ພີ່ນ້ອງເອີຍ ພາກັນເກັບເຂົ້າຂອງລະບາດນີ້ເນາະ. ເຈົ້າ. ນີ້ ເອົາແຮງເຂົ້າຄລິບດູກັນບໍ່ລະ ເອົາເຈັດພວກ. ເອົາຂົນເຄື່ອງອອກໄປຂຶ້ນລົດເລີຍ. ມາລູກ ມາຊ່ວຍກັນເລັວ. ລູກຫຼ້າມາພີ້ ມາເອົາພີ້ລູກ. ນີ້ໝອນ ໝອນ. ອໍ ພີ່ນ້ອງເອີຍ ເຂົ້າຂອງບັນເທົາທຸກເບື້ອງຕົ້ນເນາະ ຈາກແມ່ຕູ້ນົງ ຄຳບຸນເຮືອງ ແລ້ວກະທາງພໍ່ຕູ້ຈັນ ຄຳບຸນເຮືອງ ແລ້ວກະທາງແມ່ຕູ້ USA ພີ່ນ້ອງເອີຍເນາະ. ໃນນີ້ກະ 4 ລ້ານພໍດີເລີຍນີ້ ບິນເນາະ. ດຽວເຮົາຊິຈ່າຍເງິນໃຫ້ເພິ່ນຈັກໜ້ອຍເນາະ. ດຽວເຮົາຈະໄປຊື້ເຂົ້າຂອງອີກ ດຽວເຮົາເນາະ ພີ່ນ້ອງເອີຍ. ໂອເຄ ດຽວຊິໄປຈ່າຍເງິນໃຫ້ເພິ່ນກ່ອນ ທັງເບິດ 4 ລ້ານ. ແມ່ນເນາະ. 4 ລ້ານເຕັມບໍ່ວະລະ? 4 ລ້ານເຕັມເລີຍ 4 ລ້ານຖ້ວນ. ຄົບ ຄົບແມ່ນບໍ່? ເຈົ້າ. ໂອເຄ ອ່ະ ໂອເຄ ພີ່ນ້ອງເອີຍ ດຽວຊິໄດ້ໄປຊື້ອັນນັ້ນຕໍ່ພີ່ນ້ອງເອີຍເນາະ ໄປຊື້ພິກເກືອແປ້ງນົວຕໍ່ເນາະ. ພີ່ນ້ອງເອີຍ ດຽວຊິໃຫ້ເພິ່ນຂຶ້ນລົດ ແລ້ວກະໄປຊື້ເຂົ້າຂອງຢູ່ທາງຮ້ານຫວຽດຈີນຕໍ່ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ພີ່ນ້ອງ ດຽວຊິໄດ້ຊື້ບັກພິກ ອັນນ່າ ແປ້ງນົວໃຫ້ເພິ່ນອີກ. ມາເບິ່ງຮ້ານນີ້ມີບໍ່? ໝາກພິກ ໂອ້ ນີ້ແປ້ງນົວ ມີຄົບເລີຍໄດ໋ພີ່ນ້ອງເອີຍ. ນີ້ເອົາແປ້ງນົວເນາະ. ໝາກພິກເດ້ ມີບໍ່ໝາກພິກ? ເອົາໂລໜຶ່ງຫະ ຖົງໃຫຍ່. ໂລເທົ່າໃດນະ? ເອົາມາໂລໜຶ່ງ. ເອົາສອງຖົງອັນນີ້ກັນ ເອົາສາມຖົງກໍໄດ້. ເອົາ ໝາກພິກເນາະ. ເຜັດບໍ່ໃສ່ຢາ ເຜັດແດງໆໃສ່ຢາ. ຖົງເທົ່າໃດອັນນີ້ຫະ? 70 ໂລໜຶ່ງ ຖົງລະໂລ. ຖົງລະໂລ. ແລ້ວກະເບິ່ງ ເກືອບໍ່? ມີ ເອົາບໍ່ເກືອ? ເອົາ. ເອົາເກືອ ເອົາເກືອນຳແດ່. ເທົ່າໃດນະ? 50. ເອົາເກືອນຳແດ່ 50. ເອົາ ເອົາໄປວາງ ໄປວາງໄວ້ພຸ້ນ ຈັ່ງຈ່າຍທີດຽວ. ໂອ້ ກໍອັນນັ້ນນະ ເຂົາຂາຍໃຫ້ ເງິນໃຫ້. ແລ້ວກະເບິ່ງພີ່ນ້ອງເອີຍ ງົບປະມານມີເນາະ. ມີ. ເອົານ້ຳປາແດກນຳແດ່ ມີບໍ່? ນ້ຳປາແດກກໍມີ ນ້ຳປາກໍມີ. ເອົານ້ຳປາຂວດໜຶ່ງເອົາ. ປາແດກກໍມີ. ປາແດກກໍມີ. ໃສ່ປາແດກ ປາແດກ ຕົວນັ້ນ. ເອົາ. ປາແດກໃສ່ປາແດກໄທ. ອັນນັ້ນ ເບິ່ງ ອັນນ່າ ແປງຟັນນີ້ ຢາສີແຂ້ວ. ແປງຟັນເອົາຕົວໃຫຍ່ ໃນໃສ່ແປງໄປເອົາມາແພັກໜຶ່ງ ແປງ. ເອົາແພັກໜຶ່ງ. ລູກຈັກຄົນນະລູກ? ລູກເຂົາສີ່ ສີ່ຄົນ ຫ້າທັງເຈົ້າເດ້ ໄປເອົາມາ ເອົາຫ້າອັນ. ບໍ່ ເອົານີ້ອັນໜຶ່ງ ເອົາຕົວແປງຫະ ເອົາມາ ເອົາຫ້າອັນກໍໄດ້. ເອົາອອກເຂົາອັນຫ້າອັນນີ້ ເດ້ໆ ເອົາອອກມາຫ້າອັນ. ຕັດເລີຍ ມີຕັດຫ້າ. ເອົາ ໃຫ້ມັນຕັດເອງ. ໄປຫາ ເອົາໄປຕັດ ໄປຕັດ. ຕັດເອົາຂ້າງນັ້ນແຫຼະ. ສີກະມາ ຫ້າອັນເນາະ ແປງຟັນບັດນີ້. ສະບູ ສະບູ 10,000 ກ້ອນ 10,000. ໂອເຄຊະ. ເອົາແຟັບນີ້ ສົງໄສເອົາຖົງໜຶ່ງແຟັບຫັ້ນ. ເອົາໄລ່ເບິ່ງບາດນີ້ ພໍກ່ອນ. ເບິ່ງກ່ອນພີ່ນ້ອງເອີຍ ວ່າມັນຊິພໍບໍ່. ເອົາ ຕົວນັ້ນ 40 ຕົວແດງຕົວກວ້າງ. ໂອເຄ. ຕົວນີ້ 60. ເອົາ ໄລ່ໆ ດີ ໄລ່ດີ. ເກືອ 50. ເກືອ 50. ຕົວນີ້ສາມ ແປ້ງນົວ 210,000. ຕົວນີ້ 35,000 20,000. ບວກ 25 ບວກ 35 35 ບວກ 20,000 515,000. 500,000 515,000. ອໍ ພີ່ນ້ອງເອີຍ ເທົ່ານີ້ 515,000. ແປ້ງນົວມັນໜັກ ແປ້ງນົວ. ນັ້ນນະແປ້ງນົວເພິ່ນວ່າ. ໂອເຄເດີ 515,000 ພີ່ນ້ອງເອີຍເນາະ. ອັນນີ້ກໍ 500,000 ເນາະ ເອົານັບເບິ່ງດູ 515 15,000 515,000 85,000. ໂອເຄ. 6,085 ເນາະ. ເຮົາກໍຈະໃຊ້ງົບປະມານທັງສອງທ່ານເລີຍ ມີທັງແມ່ຕູ້ USA ແລ້ວກໍແມ່ຕູ້ນົງກັບພໍ່ຕູ້ເພິ່ນ ພີ່ນ້ອງເອີຍ ໃຊ້ລວມກັນເນາະ. ຂອບໃຈເດີ. ໂອເຄເນາະ ຕໍ່ໄປທາງວາລາກໍຊິໄດ້ພາຊຸມເພິ່ນໄປຊື້ເຂົ້າຕໍ່ເນາະ. ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ໂຮງສີເລີຍ ພີ່ນ້ອງເອີຍ. ໂອເຄເນາະ ພີ່ນ້ອງເອີຍເນາະ ກໍຍັງເຫຼືອແຕ່ຊິພາໄປຊື້ເຂົ້າສານເດີ. ໂດຍ. ແຕ່ວ່າ ອັນ ງົບປະມານມີສ່ຳນີ້ ພີ່ນ້ອງເອີຍ ກໍພໍດີຊື້ສ່ຳໃດສ່ຳໜຶ່ງກ່ອນເນາະ. ໂດຍ. ເອີ ຖ້າມີງົບອີກເທື່ອໜ້າ ພີ່ນ້ອງເອີຍ ກໍຊິໄດ້ພາເພິ່ນມາຊື້ຄືເກົ່າຫັ້ນແຫຼະເນາະ. ໂດຍ. ແຕ່ໄປເອົາເຂົ້າສານກ່ອນເນາະ. ໂດຍ. ສຳຄັນທີ່ສຸດເລີຍ ເຂົ້າສານກະ ອັນນ່າ ກະສອບໜຶ່ງເດີ. ໂດຍ. ພີ່ນ້ອງເອີຍເນາະ. ດີໃຈ. ໂດຍ ດີໃຈນຳເດີ. ໂດຍ. ໄປ ຂຶ້ນບັດນີ້ ໄປເອົາເຂົ້າສານ. ອາກາດຮ້ອນແຫຼະ ພີ່ນ້ອງເອີຍ. ເອີ ໂຮງສີ. ໄປ ອອກເດີນທາງເລີຍ ພີ່ນ້ອງ ບັດນີ້. ອ້າວ ພີ່ນ້ອງເອີຍ ກະເດີນທາງມາຮອດໂຮງສີ ຂັ້ນຕອນສຸດທ້າຍ ພີ່ນ້ອງເນາະ ແລ້ວກະຊິຊື້ເປັນເຂົ້າກະສອບໃຫ້ເພິ່ນ ນີ້ 50 ກິໂລ ພີ່ນ້ອງເອີຍ ນີ້ ເປະເລີຍເນາະ. ເທົ່າໃດນີ້ຫະ? ຂໍ້ເກົ່າບໍ? ສ່ຳເກົ່າ. 650,000 ພີ່ນ້ອງເອີຍ ກະສອບໜຶ່ງ. ແລ້ວກໍຊິໄດ້ຈ່າຍຄ່າລົດໂດຍສານນຳແດ່ ພີ່ນ້ອງເອີຍ ບາດນີ້ 600,000 ເນາະ. ດຽວທາງອອກ ນີ້ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ ນີ້ ໂອເຄ ແລ້ວກໍ 700,000 ທອນມາ 50. ອັນນີ້ກໍຊິໄດ້ໃຊ້ຄ່າລົດໄຖ ພີ່ນ້ອງເອີຍ. ຄ່າລົດໄຖ 300,000 ເນາະ. ໂອເຄ ຂອບໃຈເດີ. ເອົາ ໂອເຄ ລົດໄຖຊິເອົາເລີຍບໍ່ ຄ່າລົດໄຖ? ເອົາ ມາເອົາເລີຍກໍໄດ້ ຄ່າລົດໄຖ. ເອົາ ແລ້ວຊິໃຫ້ຄ່າລົດໄຖເພິ່ນເລີຍເນາະ ພີ່ນ້ອງ. ຫົນທາງກໍໄກພໍສົມຄວນ ພີ່ນ້ອງເອີຍ. ຊິໃຫ້ເພິ່ນ 350,000 ເດີ. ເອົາ ດຽວນັບເອົາ ໜຶ່ງ ສອງ ສາມ ສີ່ ອັນນີ້ຍັງເຫຼືອຢູ່ແສນສຸດທ້າຍ ດຽວເຮົາຊິໄດ້ມອບໃຫ້ເພິ່ນ 105,000 ຊິໄດ້ມອບໃຫ້ທາງຄອບຄົວນັ້ນໄປເນາະ ພີ່ນ້ອງ. ກໍພໍດີເບິດເລີຍ ທັງອັນງົບແມ່ຕູ້ ອັນນ່າ USA ແລ້ວກໍທັງງົບແມ່ຕູ້ນົງ ກໍໄດ້ເຂົ້າຂອງຫຼາຍຢ່າງ ພີ່ນ້ອງເອີຍເນາະ. ເອົ້າ ດຽວເຮົາຊິໄດ້ໄປພາເພິ່ນໄປສົ່ງທັງເຂົ້າສອກເຂົ້າສານເນາະ. ໂດຍ. ເປັນຈັ່ງໃດຄວາມຮູ້ສຶກນີ້? ດີໃຈ. ດີອົກດີໃຈຫຼາຍເນາະ. ບາດນີ້ເມືອແລ້ວກໍນຸ່ງໃຫ້ເບິ່ງເດີ ສົ່ງເສື້ອເດີ. ໄປດີອົກດີໃຈຫຼາຍ ດີອົກດີໃຈຫຼາຍ. ເອີ ດີໃຈແລ້ວ ບໍ່ເປັນເລີຍ. ເອີ ເອົາ ໂອເຄ ດຽວເຮົາໄປພົບພໍ້ກັນຢູ່ເຮືອນຕໍ່ເນາະ ໄປສົ່ງເຈົ້າ ແລ້ວກະຂອບບຸນຂອບຄຸນເພິ່ນຢູ່ພຸ້ນເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍ ເດີນທາງໄປພຸ້ນແຫຼະ ຢູ່ພຸ້ນແຫຼະ ພີ່ນ້ອງເອີຍ ຢູ່ເຮືອນເພິ່ນພຸ້ນແຫຼະ ດຽວຊິໄປສົ່ງເນາະ. ໂດຍ. ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ເຮືອນເພິ່ນເລີຍ ພີ່ນ້ອງເອີຍ. ເອົາ ໂອເຄ ໄປ ອອກເດີນທາງ. ອ້າວ ພີ່ນ້ອງເອີຍ ກໍເດີນທາງມາຮອດລະບາດນີ້. ເອົາ ເອົາເຂົ້າຂອງລົງ. ເອົາຂຶ້ນຖຽງ ອັນນ່າ ຂຶ້ນກະຕ໊ອບລາວເຈົ້າເດີ. ໂດຍ. ເອົາໄປກະຕ໊ອບນ້ອຍແລ້ວພຸ້ນ ພີ່ນ້ອງເອີຍ. ເອົາ ມາ ໃສ່ບາດ ເອົາ ໄປ. ເອົາ ແບກເຂົ້າສານໄປພ້ອມບາດນີ້ ພີ່ນ້ອງເອີຍ. ນີ້ໆ ນີ້ໆ ໝຸ່ນອັນນີ້ ອັນນີ້ ເອີ ເອົາ ແມ່ເສື້ອ ເບິ່ງເສື້ອໃໝ່ ເສື້ອໃໝ່. ເອີ ພີ່ນ້ອງເອີຍ ເບິດ 5 ລ້ານ ພີ່ນ້ອງເອີຍ. ປ້າ 5 ລ້ານ 5 ລ້ານ 2 5 ລ້ານ 3 ບວກໃສ່ກັບອັນ ເງິນທາງແມ່ຕູ້ເພິ່ນເພີ່ມໃຫ້ອີກ ອັນນ່າ 500,000 ກໍພໍດີເປັນ 5 ລ້ານ 6 5 ລ້ານ 7 ພີ່ນ້ອງເອີຍເນາະ. ອໍ ນີ້ຂອງນີ້ ມາເດີມາ ດຽວຊິໄດ້ເອົາເສື້ອຜ້າເພິ່ນ. ສະບາຍດີ. ໂດຍ ສະບາຍດີອີກ ໄປ ໄປໄວ້ພຸ້ນ. ຄົບແລ້ວ ຄົບເບິດແລ້ວ ເອົາອອກມາໃຫ້ເບິ່ງເດີບັດນີ້. ເອົາອອກມາດູ. ນີ້ເອົາໄວ້ນີ້ ປໍ ຄົບເບິດເລີຍບາດນີ້ເນາະ. ນີ້ເຂົ້າສານເອົາໄວ້ນີ້ກ່ອນກໍໄດ້ນີ້. ເອົາເຂົ້າສານເອົາໄວ້ໃນຫັ້ນ ບາດນີ້ ຂອງເບົາໆນີ້ນະ. ພີ່ນ້ອງເອີຍ ເອົາຂຶ້ນມາເທິງກໍໄດ້ນີ້ ຂຶ້ນມາລຽງເທິງນີ້. ຖ້ວຍບ່ວງ ໝໍ້ໜຶ້ງໝໍ້ແກງ ເກືອ ເພິ່ນແບກມາເລີຍ. ເອົາ ພີ່ນ້ອງເອີຍ ມາຮອດແລ້ວກໍຈັດແຈງ. ຊິເອົາຫຍັງ ແມ່ນບໍ່ ມີແຕ່ຫາແນວແຍ່ນີ້ ເຫຼັກກໍໄດ້ ໄມ້ກໍໄດ້ນີ້. ເຂົ້າສານ ເຮືອນກະຕ໊ອບກະນ້ອຍ ເຈົ້າຊິຫັກຊິເນາະ. ເອົາໄວ້ຫັ້ນແຫຼະ ລະວັງໄກ່ເດີ ລະວັງໄກ່ກາເບິ່ງ. ອັນນີ້ກະມີຫຍັງແດ່ຢູ່ໃນນີ້? ໂອ້ ເນາະ ເບິ່ງ ຊາມ ຄັນຊາມ ຊິອອກໄດ້ບໍ່ລະບັດນີ້? ໂອ້ ງາມອັນນີ້ ນີ້ຄັນຊາມພີ່ນ້ອງເອີຍ ກະໂຕກກ່ອນນີ້ ນີ້ ເອົາ ຄຸເດ້ ຄຸກໍມີແມ່ນບໍ່? ລືມແລ້ວຄຸ ບໍ່ໄດ້ເອົາຊ້ຳ ບໍ່ ເດ້ຄຸ ນະ ກໍອອກໝົດ. ອໍ ໄດ້ຫຼາຍຢ່າງ ເບິດ 5 ລ້ານພີ່ນ້ອງເອີຍ 5 ລ້ານ 7. ອໍ ໂທ້ ພໍດີໃຫ້ຄ່າລົດໄຖນຳແດ່ພີ່ນ້ອງເອີຍ. ເຊື່ອແຫຼະ ໄປອວຍພອນດີໆ ເຮົາ. ບັດນີ້ເສື້ອຜ້າຂອງອັນນ້ອງຕຸ້ຍຫາ ແຕ່ລະຄົນ ໄປດອກໜຶ່ງອັນ ຂອງຄືແຫຼະ ຂອງກໍກອບດອກ. ອໍ ເຕັມເຮືອນເລີຍບາດນີ້ ພີ່ນ້ອງເອີຍ. ເກີບຂອງໃຜຂອງມັນ ຈຳໄດ້ຢູ່ບໍ່ນີ້? ກໍແຫຼະຂອງໝ້ອຍອີດອກມັນນະ. ຂອງເຈົ້າເດ້ສະ? ມັນນະ ມັນນະ ແຕ່ລະເຈົ້າໄປເລີຍ. ເກີບເຈົ້າເດ້ ຮູ້ບໍ່? ໃຊ້ເກີບເຈົ້າ. ຂອງນ້ອງຕຸ້ຍໃຫ້ປັນໃຫ້ລາວເດີ. ສິ້ນເຈົ້າຕົວນັ້ນຫາ ສິ້ນເຈົ້າສອງຜືນ. ກະເລະສຸດກະເລະຂອງໝ້ອຍ ໄປແຍ່ໄດ້ ພີ່ນ້ອງເອີຍ. ເອົາ ແບ່ງປັນກັນລະບາດນີ້. ຈຳໄດ້ບໍ່ ຂອງໃຜຂອງມັນເນາະ? ອັນນີ້ຂີ້ອອກເດີ ໄປຊັກເດີນີ້. ຊາມກໍມີແຫຼະ ແຟັບກໍຊື້ໃຫ້ແລ້ວເດີ. ໄປຊັກເດີ. ໄປໃຊ້ຂອງນ້ອງຕຸ້ຍຫາ ຈຳໄດ້ບໍ່? ເອົາ ແບ່ງກັນບາດນີ້ ມາຮອດແລ້ວກໍເບິ່ງກ່ອນ ຈັກໜ້ອຍຈັ່ງຊິໄດ້ກັບ ພີ່ນ້ອງເອີຍ. ຢ່າເກີນເດີ. ຮູ້ບໍ່ ຂອງໃຜຂອງມັນ ຈື່ໄດ້ບໍ່? ຈື່ໄດ້ບໍ່? ເກີບເນາະ. ນີ້ມຸ້ງ ພີ່ນ້ອງເອີຍ. ອັນນີ້ກໍເປັນ ນີ້ ຖ້ວຍບ່ວງ. ຈື່ ຈື່ ຈື່ບໍ່ ຈື່ບໍ່? ນີ້ ມີສົ້ງມີເສື້ອນຳແດ່. ພີ່ນ້ອງເອີຍ. ຈຳໄດ້ບໍ່ ຂອງນ້ອງຕຸ້ຍຕົວໃດ? ຈຳໄດ້. ອັນນີ້ສົ່ງໃຜຕົວນີ້? ສົ່ງພອນເນາະ. ໂດຍ ເຂົ້າມ້ຽນຂອງເນາະ ແບ່ງເສື້ອຜ້າກັນເສັດຮຽບຮ້ອຍແລ້ວເນາະ. ໂດຍ. ງາມຢູ່ບໍ່ເສື້ອຜ້າ? ໂດຍ. ເນາະ ງາມເນາະ. ດີໃຈ ດີໃຈຢູ່ບໍ່? ດີ ເຄີຍໄດ້ເສື້ອໃໝ່ງາມຢູ່ແບບຊີ້ຢູ່ບໍ່? ງາມ. ມັນງາມເນາະ. ບໍ່ເຄີຍບໍ່? ບໍ່ເຄີຍຈັກເທື່ອບໍ່ ໄດ້ເສື້ອໃໝ່? ໄປບໍ່ເຄີຍ ບໍ່ເຄີຍ. ໂດຍ ໂອ້ ນັ້ນແຫຼະ ດີໃຈຫຼາຍພີ່ນ້ອງເອີຍ. ວີພອນ ໄດ້ເສື້ອງາມແລ້ວມື້ນີ້ ດີໃຈບໍ່? ຕາຍແລ້ວ ໄປງາມ. ເອີ ດີໃຈເນາະ. ເອົ້າ ບາດນີ້ ຄວາມຮູ້ສຶກຂອງເຈົ້າເດ້ສາ? ຊື່ຂ້ອຍ. ຄວາມຮູ້ສຶກຂອງເຈົ້າດີໃຈຢູ່ບໍ່? ດີໃຈ. ດີໃຈຫຼາຍເນາະ. ດີໃຈຫຼາຍ. ອັນນ່າ ໄດ້ບັກຫຼາຍໄດ້ມື້ນີ້ເນາະ ເຂົ້າກໍໄດ້ເນາະ. ໄດ້. ເສື້ອຜ້າເກີບ ໄດ້ຄົບເບິດເນາະ. ຄົບ. ໝໍ້ໜຶ້ງໝໍ້ແກງ ພີ່ນ້ອງເອີຍເນາະ. ໂດຍ. ຍັງເຫຼືອແຕ່ບ່ວງກັບຖ້ວຍເນາະ. ໂດຍ. ຄົກສາກກໍຍັງບໍ່ທັນໄດ້ຊື້ຢູ່ ພີ່ນ້ອງເອີຍ ພໍດີອັນເບິດງົບກ່ອນເນາະ. ບາດນີ້ເງິນ ດຽວ ຍັງເຫຼືອຢູ່ 100,000 ເດີ. ໂດຍ. ຊິມອບໃຫ້ເບິດເລີຍ ທັງເບິດຫາມັນຖືກຢູ່ ອັນນ່າ ປະມານ 5 ລ້ານກວ່າເນາະ 5 ລ້ານ 7 5 ລ້ານ 8 ໂຕນີ້ເດີ. ໂດຍ. ຊິໄດ້ມອບໃຫ້ເຈົ້າເດີ. ໂດຍ. ອັນນີ້ ອັນນ່າ ຍັງເຫຼືອ 100,000 ເດີ. ເອົ້າ. ໂດຍ. ໂດຍ. ຂອບຄຸນ. ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ອັນນີ້ຄືເງິນແມ່ຕູ້ນົງເດີ. ໂດຍ. ພໍ່ຕູ້ຈັນ ຄຳບຸນເຮືອງເດີ. ໂດຍ. ແລ້ວກະແມ່ຕູ້ USA ເດີ. ໂດຍ. ເອົ້າ ອັນນ່າ ອວຍພອນໃຫ້ເພິ່ນ. ເອົ້າ. ຂອບໃຈຫຼາຍໆ ແມ່ຕູ້. ໂດຍ. ໃຫ້ ໃຫ້ຢູ່ດີມີແຮງ ຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພະຍາດໂລຄາ ບຸນຄ້ຳນຳຊູ ໃຫ້ລ່ຳໃຫ້ລວຍ. ໂດຍ ເອົາ ໂດຍ ອັນນ່າ ໃຫ້ອາຍຸໝັ້ນຂວັນຍືນເດີ ອາຍຸໝັ້ນຂວັນຍືນ ຂວັນຍືນ ອາຍຸໝັ້ນຂວັນຍືນ. ໂດຍ ໂດຍ ອ້າວ ພີ່ນ້ອງ ຂອບໃຈຫຼາຍໆ. ໂດຍ ເນາະ ເພິ່ນກໍດີໃຈ ກໍເວົ້າລາວບໍ່ເປັນແດ່ ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພເນາະ. ເນາະ ໂທດຂໍອະໄພແມ່ຕູ້ ຂ້ອຍບໍ່ເປັນຄວາມລາວ. ໂດຍ ບໍ່ເປັນຫຍັງເດີ ຂອບໃຈຫຼາຍໆ. ເວົ້າໂລດ ເອົາ ຂ້ອຍ ເຈົ້າກໍເມືອບ້ານ ຈື່ແຕ່ນີ້ ຂໍໂທດຂໍອະໄພ ຂ້ອຍບໍ່ເປັນຄວາມລາວ. ເອີ ບໍ່ເປັນກໍບໍ່ຫຍັງ ບໍ່ເປັນຫຍັງ ຄົນບໍ່ເປັນເນາະ ຈັກຊິເຮັດໃດ. ເອົ້າ ສ່ຳນີ້ກໍດີໃຈແຫຼະ ເພິ່ນກໍບໍ່ໄດ້ຫວັງອີ່ຫຍັງຕອບແທນຊຸມເຈົ້າເດີ. ໂດຍ ເພິ່ນຕັ້ງໃຈຊ່ວຍເຫຼືອຊຸມເຈົ້າເດີ. ໂດຍ ຢາກໃຫ້ຊຸມເຈົ້າ ອັນນ່າ ມີເຄື່ອງນຸ່ງ ມີເຂົ້າກິນ ໂດຍ ມີຜ້າຫົ່ມຍາມໜາວເດີ ມີເສື້ອກັນໜາວ ມີເກີບໃສ່ເດີ. ໂດຍ ເນາະ ດີມົກດີໃຈຫຼາຍເນາະ ດີມົກດີໃຈ. ດີ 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 ສູ້ຕໍ່ໄປເດີ. ໂດຍ ສູ້ຕໍ່ໄປ. ໂດຍ ມີຫຍັງກະຊ່ວຍເຫຼືອ ອັນນ່າ ລູກເຈົ້ານີ້ແຫຼະນີ້ ແຕ່ກ່ອນກະເປັນຫາເຂົ້າຫານ້ຳເນາະ. ໂດຍ ບັດນີ້ກະມີເຂົ້າມີນ້ຳແລ້ວກະຕັ້ງໃຈຫາຢູ່ຫາກິນຕໍ່ໄປບັດນີ້ເນາະ. ໂດຍ ເປັນຂາດນີ້ແຫຼະພີ່ນ້ອງເອີຍ ຂາດແຕ່ເຮືອນແຕ່ຊານນີ້ເນາະ. ໂດຍ ເຮືອນຊານກະບໍ່ມີບ່ອນຢູ່ອາໄສພີ່ນ້ອງເອີຍ ນີ້ແຫຼະ ເຫັນກະຕ໊ອບກະໄດ້ ເປັນຕາອີ່ດູສົງສານພີ່ນ້ອງເອີຍເນາະ. ໂດຍ ເຂດນີ້ກະໄດ້ ເວົ້າລາວກໍບໍ່ຢາກໄດ້ແດ່ພີ່ນ້ອງເອີຍ ທັງລູກທັງເຕົ້າເພິ່ນກໍບໍ່ຄ່ອຍເວົ້າລາວ ບໍ່ຮູ້ຄວາມເລີຍເນາະ. ໂດຍ ເຮົາບໍ່ເຄີຍເຂົ້າໄປເມືອງຈັກເທື່ອເນາະ. ບໍ່ ບໍ່ເຄີຍໄປ ບໍ່ເຄີຍມີເງິນຫຼາຍຊື້ຂອງວ່າຊີ້ບໍ່? ບໍ່ ບໍ່ເຄີຍມີເນາະ. ບໍ່ ບໍ່ເຄີຍມີເຄື່ອງນີ້ແຫຼະ. ເອີ ສົ່ງເສື້ອໂຕດຽວເນາະ ວ່າຊັ້ນກະ ເອີ ຍັງຢູ່ໂຕດຽວນີ້ ຄືກັນນີ້. ເອີ ເບິດທັງແມ່ທັງລູກພີ່ນ້ອງ ສົ່ງເສື້ອໂຕດຽວ. ເອົ້າ ຈັ່ງໃດກະໄດ້ໃໝ່ແລ້ວກະປ່ຽນເດີ. ໂດຍ ແພັບກະຊື້ໃຫ້ເດີ. ໂດຍ ສະບູກະຊື້ໃຫ້. ໂດຍ ຢາສີຟັນກະຊື້ໃຫ້ເດີ. ໂດຍ ຊື້ໃຫ້ຄົບເບິດແຫຼະ. ຄືຢາລ້າງຫົວຍັງບໍ່ມີເນາະ. ບໍ່ ບໍ່ມີ. ເອີ ມື້ແລງຈັ່ງຊິຊື້ເຂົ້າມາໃໝ່ເນາະ. ໂດຍ ມື້ອື່ນອີກເດີຊະເດີ. ໂດຍ ມື້ອື່ນນີ້ຟັງເບິ່ງ ຖ້າມີງົບເຂົ້າມາເດີ. ໂດຍ ເອົ້າ ມື້ອື່ນກະຊິ ອັນນ່າ ຊື້ເຂົ້າຂອງມາໃຫ້ອີກເດີ. ໂດຍ ອັນນ່າ ຖ້າວ່າອັນນ່າກະ ມັນບໍ່ມີບ່ອນຢູ່ບ່ອນນອນກະ ບໍ່ ອັນ ບໍ່ມີ ກະ ອັນນີ້ຄັນມັນເກະກະກະເອົາໄປຝາກອັນນຳເຮືອນນາຍບ້ານໄວ້ກະໄດ້ເດີ. ໂດຍ ນີ້ໆໆ ໃສ່ຖົງໃຫຍ່ໆໄວ້ ໄວ້ຝາກໄວ້ ແລ້ວເອົາມາໃຊ້ ຄືຜ້າຫົ່ມນີ້ໃຊ້ໄດ້ເລີຍ ສາດໃຊ້ໄດ້ເລີຍເນາະ. ໂດຍ ເຂົາວ່າໃຊ້ໄດ້ກະປູນອນອັນນີ້ເລີຍເດີ. ໂດຍ ເອົ້າ ພີ່ນ້ອງເອີຍ ທາງວາລາກະດີມົກດີໃຈຫຼາຍພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ທັງສອງທ່ານພີ່ນ້ອງເອີຍເນາະ ທີ່ຊ່ວຍເຫຼືອມາຍັງອັນຄອບຄົວຄົນທຸກຍາກເນາະ ຄືທາງອັນນ່າ ສາວລີເນາະ. ໂດຍ ທາງສາວລີລູກເພິ່ນສີ່ຄົນ ອັນນີ້ກະ ຫວີທອງບໍ່? ຫວີພອນ ຫວີພອນ ລະຄອນຄຳ ລະຄອນຄຳ ຍາພອນ ຍາພອນ ເນາະ ລູກເພິ່ນກໍໄດ້ພີ່ນ້ອງເອີຍ ຫົວພຽງຫົວ ປີຕໍ່ປີເນາະ. ໂດຍ. ອາຍຸຕັ້ງແຕ່ 7 8 9 10 ປີເພິ່ນວ່າ ເນາະ. ເອົ້າ ສູ້ໆຕໍ່ໄປເດີ. ໂດຍ. ດີອົກດີໃຈຫຼາຍທີ່ໄດ້ຊື້ເຂົ້າຂອງມາໃຫ້ຊຸເພິ່ນມື້ນີ້ພີ່ນ້ອງເອີຍ ພາເຂົ້າໄປຮອດທ່ຽວຕະຫຼາດຕະລີເນາະ. ໂດຍ. ບໍ່ເຄີຍເຫັນກໍໄດ້ເຫັນບາດນີ້ເນາະ. ບໍ່ໄດ້ເຫັນ. ເຄີຍໄປຈັກເທື່ອແລ້ວຕະຫຼາດນະ? ບໍ່. ບໍ່ນາງ ໄປ ບໍ່ເຄີຍໄປ. ກໍເຄີຍໄປ. ມ່ວນຢູ່ບໍ່? ມ່ວນ. ມ່ວນຢູ່ບໍ່ພອນ? ມ່ວນ. ຢາກໄປອີກບໍ່ແລະ? ໄປ ຢາກໄປ. ຢາກໄປ. ເນາະ ຢາກໄປອີກເນາະ. ສ່ວນຫຼາຍນີ້ເຮົາໄປແຕ່ປ່າບໍ່? ໄປຫາກົບຫາຂຽດເນາະ. ໄປໄດ້ທີ່ປ່າ. ໄປຫາຫຍັງ? ຫາກົບຫາຂຽດນີ້ບໍ່? ໄປຫາກົບໄປຫາຂຽດອ້າຍເອີຍ. ຫາຢູ່ຫາກິນເນາະ. ໄປຫາກົບໄປຫາຂຽດອ້າຍເອີຍ. ເອີ ສອນລູກອີກພີ່ນ້ອງເອີຍ. ເອົາ ບໍ່ເປັນຫຍັງເດີ. ໂດຍ. ມີແຕ່ວ່າສອນລູກເວົ້າເຈົ້າໂດຍ ສອນພາສາລາວໃຫ້ເພິ່ນແດ່ເດີ. ໂດຍ. ເຈົ້າກໍໄດ້. ທີນີ້ແຫຼະເຮົາເວົ້າແຕ່ອັນນັ້ນ ລາວເທິງຫຼາຍກໍບໍ່ເຂົ້າໃຈພາສາລາວ ມັນກໍຊ່ວຍກັນຍາກແດ່ ເຂົ້າໃຈເນາະ. ໂດຍ. ພີ່ນ້ອງເອີຍ ເອົ້າ ທາງວາລາກໍບໍ່ມີຫຍັງມື້ນີ້ເນາະ ກໍຊິໄດ້ຂໍຕົວກ່ອນເດີ ຂໍຕົວລ່ຳລາກ່ອນພີ່ນ້ອງເອີຍ. ເອົາ ສາທຸ ສາທຸ ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ໂດຍ. ອ້າວ ຄລິບນີ້ຂໍຈົບແຕ່ພຽງເທົ່ານີ້ກ່ອນເນາະ. ໂດຍ. ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບຕໍ່ໄປ ວາລາກໍຊິໄດ້ໄປຕິດຕາມເບິ່ງທາງນ້ອງຕຸ້ຍນຳແດ່ເນາະ. ໂດຍ. ບໍ່ຮູ້ວ່າເຮືອນຊານເພິ່ນຢູ່ໃສ ດຽວຊິຖ່າຍເພິ່ນເນາະ ເພິ່ນລົງມານຳເນາະ. ໂດຍ. ໂອເຄພີ່ນ້ອງເອີຍ ຄລິບນີ້ ໂດຍ. ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນ. ໂດຍ ເອົາ ພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ. ໂອເຄ.